ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ ແລະ ພະແນກວັດທະນະທຳ ແລະ ທ່ອງທ່ຽວແຂວງດັກລັກ ແລກປ່ຽນສິລະປະວັດທະນະທຳ. ງານແລກປ່ຽນສິລະປະວັດທະນະທຳມິດຕະພາບລະຫວ່າງແຂວງຈຳປາສັກ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງດັກລັກ ສາທາລະນະລັດສັງຄົມນິຍົມຫວຽດນາມ ຈັດຂຶ້ນໃນຕອນບ່າຍວັນທີ 25 ທັນວາ 2025 ທີ່ຫໍວັດທະນະທຳບັນດາເຜົ່າຫຼັກ 7 ນະຄອນປາກເຊ ແຂວງຈຳປາສັກ. ພາຍໃນງານໄດ້ຮັບຊົມການສະແດງສິລະປະຂອງນັກສະແດງຈາກແຂວງຈຳປາສັກ ແລະ ນັກສະແດງຈາກແຂວງດັກລັກ, ເຊິ່ງປະກອບມີລາຍການສະແດງຕ່າງໆ ຄື ບົດຟ້ອນ, ລຳສີພັນດອນ, ບົດເພງ ຈາກຄະນະສິລະປະຂອງແຂວງຈຳປາສັກ ແລະ ບົດເພງ, ບົດຟ້ອນຂອງຄະນະສິລະປະແຂວງດັກລັກ, ເຊິ່ງລ້ວນແລ້ວແຕ່ສ່ອງແສງໃຫ້ເຫັນເຖິງວັດທະນະທຳ, ປະເພນີອັນດີງາມຂອງຊາດ ແລະ ຄວາມສາມັກຄີຊ່ວຍເຫຼືອຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ເວົ້າລວມເວົ້າສະເພາະແມ່ນແຂວງຈຳປາສັກ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບແຂວງດັກລັກ ສາທາລະນະລັດສັງຄົມນິຍົມຫວຽດນາມ. ການແລກປ່ຽນສິລະປະວັດທະນະທຳມິດຕະພາບຄັ້ງນີ້ ແມ່ນກິດຈະກຳໜຶ່ງໃນການສ້າງຂະບວນການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ວັນສຳຄັນຕ່າງໆຂອງພັກຂອງຊາດ. ພ້ອມນີ້ກໍເປັນການສົ່ງເສີມ, ຂະຫຍາຍ, ຮັດແໜ້ນ ແລະ ເພີ່ມທະວີສາຍພົວພັນອັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ເວົ້າລວມເວົ້າສະເພາະລະຫວ່າງແຂວງຈຳປາສັກກັບແຂວງດັກລັກ. ໃຫ້ກຽດເຂົ້າຮ່ວມຊົມການສະແດງສິລະປະເພື່ອແລກປ່ຽນວັດທະນະທຳຂອງທ່ານ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງ, ທ່ານນາງ ເຕລະວັນ ແກ້ວພິລະວັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ, ທ່ານນາງ ຫງວຽນ ທຸຍເຟືອງ ຫຽວ ຮອງຫົວໜ້າພະແນກວັດທະນະທຳ, ກິລາ ແລະ ການທ່ອງທ່ຽວແຂວງດັກລັກ ສສ ຫວຽດນາມ, ມີພະແນກການຂອງແຂວງນະຄອນປາກເຊ, ແຂກເຊີນ ແລະ ມວນຊົນເຂົ້າຮ່ວມຢ່າງຫຼວງຫຼາຍ.